ພີ່ນ້ອງ ຕອນນີ້ເຮົາມາຮອດແລ້ວນີ້ ງານບຸນຕິດຈໍນີ້. ນີ້ ອັນນີ້ປ້າຍເພິ່ນ ສະຖານທີ່ກໍຢູ່ກົງກັນຂ້າມແລ້ວນີ້ ໃກ້ວັດຫົວນີ້ ອ່ານມາ. ຕອນນີ້ເຮົາກໍເຂົ້າໄປເລີຍເນາະ. ໂອ້ ຜົມກໍລົງຄ່າເລີຍ. ໂອ້ ເຄີຍກິນຢູ່. ສະບາຍດີພີ່ນ້ອງ ມື້ນີ້ ຂອງບຸນ ຂອງບຸນ ໂອເຄ ນີ້ ໂອ້ ມາກິນອັນນ່າ ບຸນຈໍເນາະ. ບຸນຈໍ ໂອ້ ບໍ່ມີ ແຕ່ບຸນຈໍ ບຸນຕິດຈໍເຮີມ ເດ້ ມີເຮີມ ຄັບ ລາຍການ ມາກິນນຳກັນພີ່ນ້ອງ ວ່າຊິເປັນແນວໃດ ບຸນຕິດຈໍ. ເບິ່ງກ່ອນ ເບິ່ງກ່ອນ. ຈໍ ໂອ້ ບໍ່ໄດ້ເອົາຂາຕັ້ງມາ. ຕົວນີ້ສັ່ງພິເສດ ບໍ່ເອົາເສັ້ນ. ເປັນໃດ ຕິດຈໍ ມີຫຍັງແດ່ນີ້? ມາພີ່ນ້ອງ ນີ້ພີ່ນ້ອງ ໜ້າຕາກໍປະມານນີ້ ຕິດຈໍ ນີ້ ສ່ວນຜັກກະອັນນີ້ ລາຈໍ ໂອ້ຍ ລາເມີ ລາເມີ ແລ້ວກໍໝາ ໂອ້ ຜັກຄືກັນເລີຍ. ນີ້ ຊິມເບິ່ງວ່າຊິເປັນໃດ. ນອກຈາກນີ້ກໍຍັງມີເນື້ອແປ້ງເນາະ ພີ່ນ້ອງເນາະ ຫຼາຍໆຢ່າງ. ນີ້ພີ່ນ້ອງ ຂອງປຸງກໍມີໝາກເຜັດ ໝາກນາວ ມີຂ່າດອງ ເຫັດປົ່ນເນາະ ແລ້ວກໍເກືອໝຸຍ. ເປັນຈັ່ງໃດເນາະ? ແຊບຢູ່ບໍ່? ຫຶ? ແຊບຢູ່ບໍ່? ໂອເຄ ໂອເຄ ນີ້ ໂອເຄ ແຊບວ່າຊັ້ນ. ຜູ້ໃດໄດ້ມາຫວຽດນາມ ບໍ່ໄດ້ກິນອັນນ່າ ບຸນຈໍ ເຫັດແກງ ເຫັດແກງໝາ ແລ້ວກໍມີອົບ ມີປີ້ງ ມີຫຍັງເນາະ. ອັນນີ້ຕອນເຊົ້າເດ້ພີ່ນ້ອງ ແຂກກໍໄປຫຼາກຫຼາຍແລ້ວ ມາແຕ່ເຊົ້າໆເລີຍ ແຂກຫຼາຍ. ອັນນີ້ເຮົາມາສວຍເນາະ ສວຍນະ. ຄັ້ງແລກໃນຊີວິດ ກິນເຂົ້າປຸ້ນໝາ. ເອົາ ຊີມເບິ່ງນຳເນາະ. ໂອເຄ ໂອ້ ປຸງແລ້ວ ໜ້າຕາກໍຊິປະມານນີ້ເນາະ. ໂອ້ ນ້ຳຍ້ອຍເລີຍ. ໂອ້ ຕົ້ມມາຈັກຈານ ຕົ້ມມາຈັກຈານ. ມາຊີມເບິ່ງພີ່ນ້ອງ ເປັນໃດ? ຄັ້ງແລກເລີຍ ຊີ້ນໝາເນາະ ເຂົ້າປຸ້ນ. ລົດຊາດຄືກັບນ້ຳອົບ ຄືກັບນ້ຳທີ່ເຮົາອົບ ນ້ຳຕານມັນ. ແຊບ. ນ້ຳແຈ່ວ ໝ່ຳໂຕມພີ່ນ້ອງ. ມາກິນ ເອົາເລີຍ. ໄຂ່ ມັນໆ ມັນ ຜັກກັບເຮົາກໍຈະເປັນລັກສະນະແບບປີ້ງໆມານີ້ເນາະ ລາບເມີ. ສາມາດທຳໄດ້. ຕັ້ງອັນເປັນຈານນັ້ນນີ້ ຈານ ນີ້ ຈ້ຳນ້ຳຈຽວ. ປັ້ນເຂົ້າກັນເລີຍ. ເພີ່ມບໍ່? ຈະເພີ່ມບໍ່? ເພີ່ມ ເພີ່ມກັນແຫຼະ. ບໍ່ເລື່ອງເນາະ ກິນກັບອັນນັ້ນນະ. ໄອ້ເກີຍ ເຈົ້າໝົດເບຍເພີ່ມບໍ່? ເພີ່ມບໍ່? ບໍ່ເບຍ. ກິນໄດ້ທັງເຊົ້າທັງສວຍທັງແລງເນາະ. ສະເພາະເຮົາຊິມາກິນອັນນັ້ນ ຊີ້ນໝາເນາະ ຫວຽດນາມເນາະ. ຢູ່ບ້ານເຮົານີ້ມີແຕ່ຕອນແລງເນາະ. ກໍຂ້າແຕ່ເຊົ້າດູ ຕອນນີ້ຍົວເລີຍ. ໂອ້ ຕຳບັກຕົມ ນ້ຳເຜັດໃສ່ໜ້ອຍໜຶ່ງ. ໂອ້ ມາເດີ ມາເດີພີ່ນ້ອງເດີ. ເຈີຫວ່າງເດີ ກາຍເຈີຫວ່າງມາໜ້ອຍໜຶ່ງ ສະຖານທີ່ນີ້ ມັນກໍເລີ່ມ ນີ້ມັນຫັນມາເລີຍເນາະ. ລາຍການມີແຕ່ຄົນຈໍ ໂອ້ ເລືອດແຕກ ໄມ້ລອງເມືອ ຊິເມືອບໍ່ລອງ. ເສຍດາຍເນາະ ມື້ນີ້ເຮົາມາ ຖືວ່າເລືອດແປງໝົດ. ເຮົາມານີ້ກໍ 9 ໂມງເຄິ່ງ ເອົ້າ 9 ໂມງເຄິ່ງ ຖືວ່າແຂກເກືອບໝົດແລ້ວ. ນ້ຳຊຸບນີ້ກໍແບບອັນນ່າ ຄ້າຍໆຄືນ້ຳອົບບ້ານເຮົາເລີຍ. ໂອ້ ແຕ່ແກງກໍເບິດເສີມໆ ອະ. ສັ່ງພິເສດເນາະ ຄັບ ພິເສດເພີ່ມ ເພີ່ມອ່ອນ. ລອງເບິ່ງເດີພີ່ນ້ອງ. ໂອ້ ສວຍຄັກ ໜຶ້ງຄັກ ໜຶ້ງ ໜຶ້ງ ໜຶ້ງຈົນເປື່ອຍ. ເອົາ ຄັກກວ່ານັ້ນ. ແຊບໆ. ສຳລັບບ້ານເຮົາຄືວ່າອາຫານແປກເນາະ ແຕ່ວ່າສຳລັບຄົນຫວຽດນາມແລ້ວ ມັນອາຫານທີ່ຍອດນິຍົມເລີຍ. ແຊບພີ່ນ້ອງ. ເລີດລະງອນ. ມີຜັກຂະແຍງເທິງໆ. ເຂົາເຮັດລະອຽດເນາະ ໜຶ້ງບົດ ບໍ່ຫຍາບເລີຍເນາະ. ໂອ້ ອັນນີ້ກໍໝາກເຜັດຢູ່ບົນ. ໂອ້ ຜູ້ຍິງຄົນຫວຽດນາມກໍມັກຫຼາຍ. ຕອນໄດ້ບັກຫຼາຍ. ມື້ນີ້ມາບໍ່ທັນເລືອດແປງ ມື້ໜ້າຊິມາແຕ່ເຊົ້າໃຫ້ທ່ານໄດ້ກິນເລືອດແປງມາເບິ່ງເນາະ ຊິຖ່າຍໃຫ້ຜູ້ຊົມເນາະ ໄດ້ເບິ່ງໄດ້ຊົມວ່າອາຫານຫວຽດນາມ ມ່ອນອັນດັກຫວຽດນະ. ເປັນຫຍັງບາງປະເທດກໍກົດໝາຍຫ້າມມາແທ້ວ່ານະ ສະເພາະຫວຽດນາມນີ້ ໂອ້ຍ ກິນໄດ້ພີ່ນ້ອງ ລາວເຮົາກິນໄດ້ຄືກັນ. ສຳລັບຄລິບນີ້ກໍແນະນຳທ່ານຊົມເນາະ ຜູ້ທີ່ຢາກມາດື່ມຊີມອາຫານຫວຽດນາມເນາະ ເອີ້ນເນາະ ປັນຈໍເນາະ ບຸນປັນຈໍ ອາດຈະມີອາຫານອີກຫຼາຍຢ່າງຕາມສັ່ງເນາະ. ແຊບຫຼາຍບໍ່ ອາຫານເຮົາຕອນນີ້ໝົດເລີຍເນາະ ບໍ່ເຫຼືອຈັກຢ່າງ. ເສັ້ນລະງອນເນາະ ອໍ ມື້ໜ້າເດີພີ່ນ້ອງ ກິນເລືອດແປງ.